ເສຍຮີດນີ້ມັນມີຫຍັງແດ່ນະນ້ອງ? ອ້າຍເຮົາ ເຮົາມາຖາມອ້າຍເຮົາມື້ວານນີ້ ອ້າຍເຮົາເວົ້າແບ້ໂຕໜຶ່ງກັບໝູໂຕໜຶ່ງ. ແບ້ກັບໝູຢ່າງລະໂຕ. ໂດຍ. ອໍ ໄກ່ລະ 12 ອ້າຍເຮົາເວົ້າແບບວິດຮີດເລີຍ ອ້າຍເຮົາເດ້. ໄກ່ 12 ໂຕ. ແມ່ນ ໄກ່ນ້ອຍບໍ່ ເທົ່າກັບຮີດອັນນີ້ແມ່ນຈົບເລີຍບາດນີ້ເນາະ. ໂດຍ ກະຄ່າເຖົ້າແກ່ເວົ້ານັ້ນ ລ້ານ 2 ແຕ່ບ້ານເຮົາແບບເຮົາມາ ອ້າຍມາເອົາເຮົາຢູ່ບ້ານເຮົາ ເຮົາກັບນັ້ນ. ເອົາງ່າຍໆຊະນີ້ ໂດຍ ຮີດເອົາຜົວເມຍເລີຍພີ່ນ້ອງເນາະ. ໂດຍ ຮີດເອົາຜົວເມຍຈົນຮອດປັດຈຸບັນໃນຕອນນີ້ເນາະ. ໂດຍ. ຈົນໄດ້ລູກນຳກັນສີ່ຄົນ ລູກຈົນໃຫຍ່ພີ່ນ້ອງ ຄ່າຮີດຄ່າຫຍັງຍັງບໍ່ໄດ້ເຮັດເລີຍ. ປົກກະຕິຖ້າວ່າເຂົາເຈົ້າຄອບຄົວແຕ່ລະ ເຂົາເຈົ້າແຕ່ງຜົວເມຍກັນໄດ້ມີເງິນແລ້ວແມ່ນແຕ່ງແລ້ວແມ່ນແລ້ວເລີຍ. ໂດຍ. ອັນນີ້ທາງນ້ອງເພິ່ນວ່າບໍ່ມີນະພີ່ນ້ອງ. ອັນນີ້ມັນກໍເລີຍກາຍ ທາງເອື້ອຍເຈນກັບແມ່ແກ້ວເດີ. ໂດຍ. ເອົາໄວ້ໃຊ້ຈ່າຍໃນຄອບຄົວ ຊື້ຢອກຊື້ຢາຫຍັງແລ້ວແຕ່ເຈົ້າເດີ. ໂດຍ. ເອົາ ຮັບເອົາ ເອົາແຫຼະພີ່ນ້ອງ ໃຫ້ອ້າຍ ດຽວເບິ່ງເທິງຟ້າ ຫຼືວ່າບັນຍາກາດ ບໍ່ວ່າຊິຕອນເຊົ້າ ຫຼືວ່າຕອນທ່ຽງ ສອງມື້ນີ້ພີ່ນ້ອງເນາະ. ເບິ່ງເວລາໄລ່ກໍບໍ່ພໍສ່ຳກັນ ເພາະວ່າມື້ນີ້ອາກາດໜາວແຮງມື້ນີ້ພີ່ນ້ອງເນາະ. ມືນີ້ຈົນວ່າແຂງ ຂຶ້ນໄປໃນລົດນີ້ ແອນີ້ປິດເລີຍພີ່ນ້ອງເອີຍ ຮອດບໍ່ໄດ້ເປີດຊ້ຳເນາະ ມັນເຢັນແຮງ. ເອົາເນາະ ກໍຖືວ່າເປີດພາບມາພົບມາເຈີກັນອີກຄືເກົ່າພີ່ນ້ອງເນາະ. ເປັນເວລາທ່ຽງເນາະ ພັກກິນເຂົ້າກິນນ້ຳຕອນທ່ຽງ ພັກວຽກງານເນາະພີ່ນ້ອງເນາະ. ເປີດພາບເປີດກ້ອງມາກະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ທີ່ຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເດີພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເນາະ ຫັນຕາອອກມາຢູ່ເຂດຂອງທາງນ້ອງອອນແມ່ລູກສີ່ເນາະ ກະທາງຜູ້ໃຫຍ່ໃຈບຸນເນາະ ທາງຜູ້ເກົ່າຜູ້ເດີມທີ່ອຸປະຖຳຄ້ຳຊູ ທີ່ຕິດຕາມເບິ່ງທາງຄອບຄົວຂອງທາງນ້ອງເພິ່ນເນາະພີ່ນ້ອງເນາະ ຊຶ່ງກະເປັນຄອບຄົວຂອງທາງແມ່ແກ້ວເນາະ ຫຼືວ່າທາງເອື້ອຍເຈນທີ່ຜ່ານມາເນາະ. ມື້ນີ້ກະທາງເອື້ອຍກັບແມ່ເພິ່ນກະຝາກຄວາມຄິດຮອດຄິດເຖິງມາຫາອີກຄືເກົ່າມື້ນີ້ພີ່ນ້ອງເນາະ. ແຕ່ວ່າພີ່ນ້ອງເນາະ ກໍໄດ້ຍິນອີກຝ່າຍໜຶ່ງ ທີ່ວ່າມາມື້ນັ້ນແຫຼະພີ່ນ້ອງ ທາງນ້ອງອອນວ່າຜົວນີ້ສຸຂະພາບຮ່າງກາຍເຈັບປ່ວຍຢູ່ໃນໝ່ອງບຳບັດ ອາດຈະໄດ້ນຳອອກມາບໍ່ຈັກເນາະພີ່ນ້ອງເນາະ. ແຕ່ຕອນນີ້ກໍຍັງບໍ່ໄດ້ ຕັ້ງແຕ່ມື້ນັ້ນແຫຼະ ບໍ່ຊຽງກໍບໍ່ໄດ້ຕິດຕາມຂ່າວເລີຍ ຊຶ່ງໄດ້ຍິນທາງບໍ່ຈັນວ່າຈະເຮັດຮີດຂອງທາງນ້ອງອອນນຳວ່າຊັ້ນພີ່ນ້ອງ ເຮັດຮີດທາງນ້ອງອອນ ແລ້ວກະເພື່ອຜົວມາ ລາງເທື່ອອອກມາແລ້ວເປັນຫັ້ນເປັນນີ້ ຖ້າຕົບຕີເປັນຄືເກົ່າແລ້ວ ທາງນ້ອງເພິ່ນກໍຊິໄດ້ເມືອຢູ່ ຍົກຍ້າຍເມືອຢູ່ເພິ່ນເລີຍນະພີ່ນ້ອງເນາະ. ເອົາ ອັນນີ້ເຮົາເວົ້າເຖິງອັນອະນາຄົດນະພີ່ນ້ອງ ເວົ້າເຖິງຖ້າວ່າມັນມີບັນຫາເນາະ ຕາມທີ່ທາງບໍ່ຈັນພູດຄຸຍມາ ເພາະວ່າມີທາງຜູ້ໃຫຍ່ເພິ່ນພູດເຖິງເລື່ອງລາວ ອາດຈະຊ່ອຍທາງນີ້ນະພີ່ນ້ອງເນາະ. ເອົາ ດຽວຕິດຕາມຖາມຂ່າວໆເບິ່ງນຳກັນອີກພີ່ນ້ອງເນາະ ວ່າເປັນມາຈັ່ງໃດ ຊິໄດ້ອອກມາແທ້ບໍ່ ຫຼືວ່າຊິໃຫ້ຢູ່ຫັ້ນ ຫຼືວ່າລາວກໍຊິໄປຢ້ຽມຢາມທາງຜົວ ຫຼືວ່າແນວໃດເນາະ. ມື້ນັ້ນກໍໃຫ້ຄຳແນະນຳຢູ່ ກໍໄປຢ້ຽມໄປຢາມກໍໄດ້ພີ່ນ້ອງເອີຍເນາະ ແຕ່ວ່າມີເງິນຈຳນວນໜຶ່ງຢູ່ ແຕ່ບໍ່ຮູ້ວ່າທາງນ້ອງເພິ່ນນີ້ຈັກຊິຄິດຈັ່ງໃດນະພີ່ນ້ອງເນາະ. ທາງນ້ອງສອນກໍເຮັດວຽກ ມີແຕ່ເອົາວຽກເອົາແຮງໃຫ້ເຂົາເຈົ້າ ຊ່ວງນີ້ກະມີແຕ່ວ່າປຶກສາກັນທາງຍາດພີ່ນ້ອງເນາະ ພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ຈັ່ງໃດກະເຂົ້າໄປພູດໄປຄຸຍເບິ່ງນຳກັນໃນຄລິບ ແລ້ວຈັ່ງມາເອົາເຄື່ອງຂອງຢູ່ໃນລົດທ້າຍກະບະ ຈັດໜັກຈັດເຕັມອີກຄືເກົ່າມື້ນີ້ກະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ. ຕາມນັ້ນແຫຼະພີ່ນ້ອງເນາະ. ໂອ້ ເນາະ ເຮືອນຊານມີແຕ່ໃບໄມ້ປົກຄຸມ ແຕ່ວ່າສະອາດສະອ້ານເນາະ. ສົງໄສຊິປັດກວາດຕະຫຼອດເວລາເບິ່ງນີ້ ຖ້າບໍ່ປັດນີ້ ໂອ້ຍ ບໍ່ໄດ້ຫຼອກນີ້ ເຮືອນຫົກໂລດແລ້ວນີ້ ມີແຕ່ກົກໄມ້ອ້ອມຢູ່ຊ້ຳ. ໂອ້ຍ ຈັ່ງໃດເນາະ ລົດຈັກນີ້. ໂອ້ຍເນາະ ຊິມາຢືມລົດນ້ອງອອນເດ້ ໄປບ້ານປາໄດ ບ້ານນ້ອງຮັງນີ້ເນາະ. ໂດຍ. ເພາະວ່າທີມງານ ສະບາຍດີເດີ ທີມງານນີ້ໄປທາງບ້ານປາໄລເບິດເລີຍມື້ນີ້ພີ່ນ້ອງ ໄປເບິ່ງມັນ ບໍ່ຊຽງບໍ່ໄດ້ໄປ ເພາະວ່າລົດຈັກບໍ່ມີ ກັບນີ້ແຫຼະເນາະ ມາມອບສິ່ງຂອງໃຫ້ທາງນາງອອນມື້ນີ້ກະ ໂດຍ. ເປັນຈັ່ງໃດ ບໍ່ໄດ້ ຕັ້ງແຕ່ມື້ນັ້ນແລ້ວກະຍັງບໍ່ໄດ້ຖາມຂ່າວຄາວເລີຍ ທາງອັນຜົວເຈົ້າເປັນຈັ່ງໃດ? ເຮົາບໍ່ຮູ້ລະ ມີແຕ່ຂ່າວເທື່ອໜຶ່ງ. ຮະ? ຂ່າວເທື່ອໜຶ່ງ ເຮົາເວົ້ານຳອ້າຍມື້ນັ້ນນັ້ນ. ຕັ້ງແຕ່ມື້ນັ້ນບໍ່? ໂດຍ. ແລ້ວບໍ່ໄດ້ມີໃຜຕິດຕໍ່ມາເລີຍບໍ່? ບໍ່ໄດ້ໄປ. ແລ້ວຄືວ່າຊິໄປຢ້ຽມຢາມ ບໍ່ໄດ້ໄປບໍ່ຊະເນາະ? ຢາກໄປລະ ແຕ່ຍັງຄາວຽກ. ເຈົ້າຄືບໍ່ຖາມທາງນ້ອງເຈົ້າ ທາງນ້ອງສອນ? ນ້ອງເຮົາໄປເອົາແຮງຕະຫຼອດຄູ່ມື້. ເຈົ້າປຶກສາຖາມລາວແລ້ວບໍ່? ຍັງ. ຄືບໍ່ໄປຖາມລາວເບິ່ງ? ເຮົາຢາກໄປຖາມຢູ່ ແຕ່ນ້ອງເຮົາຢາກເອົາແຮງແດ່. ຢາກຂາຍມັນກ່ອນຈຶ່ງໄປຢ້ຽມຢາມ. ແຕ່ເຮົາ ບ່າວຈັນບອກມື້ວານນີ້ ຢາກແຕ່ງຮີດເຮົາແດ່. ໂດຍ ແຕ່ ໂດຍ ບ່າວຈັນເຮົາມາບອກແລ້ວ ອ້າຍເຮົາເວົ້າ ດີໃຈນຳເຮົາລະ ແບບພະອາຈານຝາກເງິນນຳບ່າວຈັນ ຢາກແຕ່ງຮີດເຮົາ. ໂດຍ ເອົາມານັ່ງພຸ້ນກ່ອນກໍໄດ້ຊັ້ນລະ. ໂອເຄ ດຽວຄຸຍນຳກັນກ່ອນ. ໂອເຄ ນັ່ງນີ້ກ່ອນກໍໄດ້. ອັນໃຊ້ທາງອັນອ້າຍເພິ່ນມາແລ້ວບໍ່? ເພິ່ນລະມາຢູ່ຫາແປັບໜຶ່ງ. ມາ ເວຍ ອາຕາງໜຶ່ງລະຍີເກອອນປະ. ໃຫ້ລາວມາໄປກ່ອນກໍໄດ້ເນາະ. ໂດຍ. ເອົາ ກະຕັ້ງຮີດນີ້ກະຄືເພື່ອຄວາມສະດວກສະບາຍແມ່ນບໍ່? ໂດຍ. ສະບາຍຢາກຂຶ້ນເຮືອນ ຂຶ້ນແລ້ວຮີດ. ອ້າຍເຮົາດີໃຈ ເຮົາບໍ່ບອກ. ແຕ່ວ່າເວົ້າເຖິງນີ້ຄືຕັ້ງຮີດນີ້ ຖ້າເຈົ້າບໍ່ເຮັດຮີດຢູ່ບ້ານ ບ້ານຫຍັງເກາະທີ່ຊຸມອ້າຍໄປຮັບເຈົ້າຕອນນັ້ນນະ? ບ້ານເຮົາໄປຮັບເຮົານັ້ນ ບ້ານແບບ ບ້ານເກີດພໍ່ແມ່. ຕ້ອງໄປເຮັດຢູ່ພຸ້ນແມ່ນບໍ່? ຢູ່ໃສ? ບໍ່ ໄປເຮັດຢູ່ບ້ານ ຄັນບໍ່ໄດ້ໄປເຮັດຢູ່ບ້ານປະຍຸດ ກະເຮັດຢູ່ບ້ານຕານາງນັ້ນ ນ້ອງເຮົາຢູ່ ບ້ານຕານາງ. ໂດຍ. ຖ້າເຮັດແລ້ວນີ້ສົມມຸດເນາະ. ໂດຍ. ສົມມຸດ ຄືເຈົ້າເວົ້າວ່າຕອນນັ້ນລະ ຈຳໄດ້ຢູ່ວ່າ ຖ້າເກີດ ຄືຜູ້ໃຫຍ່ເພິ່ນເປັນຫ່ວງ ຖ້າເກີດຫຍັງມາ ຖ້າວ່າຜົວອອກມານີ້ ຖ້າເປັນພຶດຕິກຳແບບຄືເກົ່ານີ້ ຕົບຕີຈັ່ງຊີ້ນີ້ ເຈົ້າໂຍກຍ້າຍໄປພຸ້ນນີ້ ແມ່ນຢູ່ໄດ້ເລີຍແມ່ນບໍ່ ບາດນີ້ນະ? ໂດຍ. ຄັນແບບຜົວອອກມາກະຍັງເປັນຄືເກົ່າ ຕົບຕີຄືເກົ່າ ກະເມືອກະສະບາຍ ຂຶ້ນເຮືອນ ບໍ່ໄດ້ນອນຢູ່ຕະລາງ. ຄັນຮີດແລ້ວນີ້ ຮີດຍັງຄືແຕ່ເກົ່ານີ້ ຮີດຍັງບໍ່ໄດ້ແລ້ວ ກະຂຶ້ນເຮືອນບໍ່ໄດ້ ເຮົານອນຢູ່ຕະລາງນີ້ ກາງຄືນກະພາລູກນອນຢູ່ຕະລາງ. ເອື້ອຍອ້າຍເຮົາແບບ ແຟນ ເອີ້ນອ້າຍເພິ່ນມາພີ້ກໍໄດ້. ໄປໃສ? ລະລະຍີເກອອນປະໝູຊະໄນ ຍັງເລົ່າຄາວຽກຈັກ. ໃສລູກໆເຈົ້າໄປໃສເບິດຊະ? ເອົານ້ອງ. ເອົາ ແປັບໜຶ່ງພີ່ນ້ອງ. ເອົາ ເບິ່ງສາວບໍ່ແຊງຂໍນັ່ງນຳແດ່ຈັກໜ້ອຍ ຫຍັບໄປພຸ້ນອີກແດ່. ເອົາ ດຽວຖາມນຳກັນກ່ອນ ອັນນີ້ ເພາະວ່າເວົ້າເລື່ອງຄວາມປອດໄພ ອັນນີ້ກໍເນາະ. ໂດຍ. ບາດນີ້ອັນທາງຮີດຄອງ ຫຼືວ່າເສຍຮີດນີ້ ມັນມີຫຍັງແດ່ນະເນາະ? ອ້າຍເຮົາ ເຮົາມາຖາມອ້າຍເຮົາມື້ວານນີ້ ອ້າຍເຮົາເວົ້າ ແບ້ໂຕໜຶ່ງກັບໝູໂຕໜຶ່ງ. ແບ້ກັບໝູຢ່າງລະໂຕ. ໂດຍ. ອໍ ໄກ່ລະ 12 ອ້າຍເຮົາເວົ້າແບບວິດຮີດຮະ ຮີດເອື້ອຍອ້າຍເຮົາເດ້. ໄກ່ 12 ໂຕ. ໂດຍ. ໄກ່ນ້ອຍບໍ່ ຄືໄກ່ໃຫຍ່? ໄກ່ນ້ອຍ. ໄກ່ນ້ອຍກໍໄດ້. ກໍຖືວ່າມີແຕ່ເວົ້າເລື່ອງສັດເລີຍອັນນີ້ເນາະ ຮີດນີ້. ໂດຍ. ບັດນີ້ອັນນ່າ ທາງພະອາຈານເພິ່ນຊິຊ່ອຍຫັ້ນບໍ່? ທາງຊ່ອງບ່າວຈັນບໍ່? ໂດຍ. ບ່າວຈັນຖາມເຮົາມື້ວານນີ້ ມື້ໃດເຈົ້າກຽມຢາກແຕ່ງດອງນັ້ນນະ ເຮົາເວົ້າແບບ ມື້ໃດພ້ອມ. ໂດຍ. ເອົາງ່າຍໆຊະເນາະ. ໂດຍ ເຮົາວ່າເຮົາບໍ່ມີເງິນ ບ່າວຈັນບອກເຮົາ ເງິນນຳເຮົານັ້ນເດ້ ເຮົາເວົ້າ ໂດຍ ເຮົາມາຖາມອ້າຍເຮົາກ່ອນ ເຮົາວ່າ ກະເຮົາມາຖາມມື້ວານນີ້ ອ້າຍເຮົາດີໃຈ ແຕ່ອ້າຍເຮົາບອກ ໄກ່ 12 ໂຕ ກະໝູໂຕໜຶ່ງ ກະແບ້ໂຕໜຶ່ງ. ເທົ່າກັບຮີດອັນນີ້ແມ່ນຈົບເລີຍບາດນີ້ເນາະ. ໂດຍ ກະຄ່າເຖົ້າແກ່ເວົ້ານັ້ນ ລ້ານສອງ ແຕ່ບ້ານເຮົາແບບເຮົາມາ ອ້າຍມາເອົາເຮົາຢູ່ບ້ານເຮົາ ເຮົາກັບນັ້ນ. ເອົາງ່າຍໆຊະນີ້ ໂດຍ ຮີດເອົາຜົວເມຍເລີຍພີ່ນ້ອງເນາະ. ໂດຍ ຮີດເອົາຜົວເມຍຕັ້ງແຕ່ນ້ອງອອນເລີ່ມເອົາກັບທາງອັນຜົວລາວນັ້ນ ຈົນໄດ້ລູກນຳກັນສີ່ຄົນ ຍັງບໍ່ໄດ້ແຕ່ງຮີດຈັກເທື່ອ. ໂດຍ ແລ້ວບັດນີ້ຕ້ອງແຕ່ງຮີດບັດນີ້ ຖ້າບໍ່ເຮັດນະແມ່ນບໍ່ໄດ້ພີ່ນ້ອງເອີຍເນາະ ຕາມປະເພນີບ້ານເຂົາເຈົ້ານີ້. ໂດຍ ແປວ່າເອົາກັນກ່ອນຫັ້ນລະ ຈັ່ງບັດນີ້ບໍ່ມີເງິນມີຫຍັງ ກໍເລີຍບໍ່ມີແຕ່ງຮີດ. ແຕ່ເກົ່ານີ້ ເຮົາແບບມີແລ້ວເງິນ ພໍ່ຜົວເຮົາມອບແລ້ວເງິນເຮົາກັບຜົວເຮົາລ້ານໜຶ່ງ ເງິນພໍ່ເຮົາ ພໍ່ຜົວເດ້ ກະ 5 ລ້ານ ເຮົາມອບໃຫ້ພໍ່ເຮົາເປັນ 6 ລ້ານ ກະຢາກແຕ່ງຮີດນັ້ນເດ້. ກະພໍດີເຮົາເຈັບເປັນບ່າ ກະເລີຍເຮົາດີເຮົາເຈັບ ກະພໍ່ເຮົາອີກເຈັບສາມມື້ຕາຍເລີຍ ພໍ່ເຮົາກະເງິນກະໝົດຮັກສາພໍ່ເຮົາ ເງິນເຮົາ 6 ລ້ານຍັງຢາກແຕ່ງຮີດ ກະຍັງບໍ່ໄດ້ຊ້ຳຮີດ. ຍັງ ກໍເລີຍໄດ້ແຕ່ງຄືເກົ່າ ຈົນຮອດປັດຈຸບັນໃນຕອນນີ້ເນາະ. ໂດຍ ຈົນໄດ້ລູກນຳກັນສີ່ຄົນ ລູກຈົນໃຫຍ່ພີ່ນ້ອງ ຄ່າຮີດຄ່າຫຍັງຍັງບໍ່ໄດ້ເຮັດເລີຍ. ປົກກະຕິຖ້າວ່າເຂົາເຈົ້າຄອບຄົວແຕ່ລະເຂົາເຈົ້າແຕ່ງຜົວເມຍກັນໄດ້ມີເງິນໄດ້ແມ່ນແຕ່ງແລ້ວແມ່ນແລ້ວເລີຍ. ໂດຍ ອັນນີ້ທາງນ້ອງເພິ່ນວ່າບໍ່ມີນະພີ່ນ້ອງ ມັນກໍໄດ້ກາຍເປັນ ຖ້າວ່າເມືອຢູ່ພຸ້ນນະ ຖ້າບໍ່ແຕ່ງຮີດນີ້ແມ່ນບໍ່ໄດ້ຂຶ້ນເທິງເຮືອນ ຂະດຳ ຂະດຳ ໄດ້ນອນຢູ່ໃຕ້ຕາລ່າງທັງລູກແລະອັນນີ້ພີ່ນ້ອງເອີຍ. ໂດຍ ປະມານນີ້ນະ ລູກກໍຂຶ້ນບໍ່ໄດ້ ກິນເຂົ້ານຳກັນກໍບໍ່ໄດ້. ຮີດເຮົາແບບນີ້. ເອົາ ກະໃຄຢູ່ທາງເພິ່ນຊິຊ່ອຍເນາະ ກະເຮັດໃຫ້ແລ້ວໃຫ້ທົ່ວບາດນີ້ພີ່ນ້ອງ. ໂດຍ ຖ້າເກີດມີບັນຫາຫຍັງຂຶ້ນມາເນາະ ບັດນີ້ທາງຜົວນຳບໍ່ໄດ້ຕິດຕໍ່ຫາກັນອີກ. ໂດຍ ຈັກເປັນຫຍັງບໍ່ຮູ້ເລີຍດຽວນີ້ເນາະ. ໂດຍ ເຮົາຍັງຄິດຮອດຢູ່ຜົວ ແຕ່ຢາກໃຫ້ຜົວກັບມາ ແຕ່ຮີດກໍຍັງບໍ່ໄດ້ແລ້ວ. ດຽວນີ້ພະອາຈານຝາກເງິນ ຖ້າວ່າເຮັດຮີດແລ້ວນີ້ ເຈົ້າຊິເອົາຜົວເຈົ້າອອກມາບໍ່ ຫຼືວ່າແບບໃດນີ້ນະ? ບໍ່ ເຮົາຢາກໄປຢ້ຽມຢາມເທື່ອໜຶ່ງ. ໄປຢ້ຽມຢາມຊື່ໆບໍ່? ໂດຍ ຢາກຊື້ເຂົ້າ ຢາກຊື້ອາຫານແດ່ໃຫ້ຜົວກິນ. ໄປຢ້ຽມໄປຢາມຖາມຂ່າວເບິ່ງເນາະ. ໂດຍ ເອົາ ສະຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ. ຮີດຄອງປະເພນີເຂົາເຈົ້າກໍບໍ່ຄືກັນ ບໍ່ຄືບ້ານບໍ່ຊຽງເດ້. ຜູກຄໍຕໍ່ແຂນແລ້ວແມ່ນຍື່ນຂະໜົງຂະດອງກໍແມ່ນຈົບເລີຍເດ້ພີ່ນ້ອງ. ແຕ່ວ່າປະຮ້າງກັນນີ້ ມີແຕ່ສີກໃບຮັບຕ້ານນີ້ກໍເສຍເງິນຄ່າດອງໃຜນັ້ນໃຜນີ້ ທີ່ວາດຂຽນກັນໄວ້ ແລ້ວກະດຶງຂຶ້ນເຮືອນຂຶ້ນຊານນີ້ບໍ່ຄະລຳພີ່ນ້ອງເນາະ. ມັນເພາະວ່າບໍ່ຄືກັນ ອັນນີ້ກໍເຂົ້າໃຈຢູ່ປະເພນີເພິ່ນເນາະພີ່ນ້ອງເນາະ. ໂດຍ ເອົາ ບັດນີ້ທາງອັນນີ້ແຫຼະສະ ທາງແນວຢູ່ແນວກິນ ແນວເຂົ້າສານອາຫານແຫ້ງຍັງຢູ່ບໍ່? ຍັງ ຍັງເຄິ່ງໜຶ່ງ. ຍັງເຄິ່ງໜຶ່ງ. ໂດຍ ໝົດເດືອນນີ້ໝົດເຮົາເປັນ. ໂອເຄຊະເນາະ ກະເລື່ອງນ້ຳເລື່ອງໃນກະ ທາງເຈືອງຕໍ່ນຳນີ້ ກະເຈົ້າໄປຫົດຜັກຫຍັງກະໄປເອົານຳລາວກໍໄດ້ເດີບັດນີ້ເດີ. ໂດຍ ເອົາຢູ່ພຸ້ນກໍໄດ້ ຫົດຜັກຫົດຫຍ້າ ເບິ່ງກັນຫັ້ນແຫຼະເນາະ. ໂດຍ ເອົາຊະເນາະ ມີແຕ່ວ່າມື້ນີ້ເນາະ ມາພົບມາເຈີກັນ ກະມາຢ້ຽມຢາມຖາມຂ່າວ ກະພໍດີທາງເອື້ອຍເນາະ ທັງເອື້ອຍເຈນ ທັງແມ່ແກ້ວ. ໂດຍ ກະນີ້ແຫຼະພີ່ນ້ອງ ຝາກຄວາມຄິດຮອດຄິດເຖິງມາຫາຄືເກົ່າ. ໂດຍ ເນາະ ຖືວ່າເປັນຜູ້ໃຫຍ່ທີ່ອຸປະກາລະອຸປະຖຳຄ້ຳຊູເນາະ ເບິ່ງ ໂດຍ ຕັ້ງແຕ່ຜົວເຈົ້ານັ້ນພຸ້ນແຫຼະເນາະ. ໂດຍ ຊ່ອຍພີ່ນ້ອງຈົນຮອດປັດຈຸບັນໃນຕອນນີ້ຊິເຂົ້າປີປາຍແລ້ວບໍ່ຈັກເນາະ. ໂດຍ ເອົາ ກະນຳແນວຢູ່ແນວກິນມາໃຫ້ອີກຄືເກົ່າມື້ນີ້ກະ ໄປ ດຽວເຮົາໄປເອົາເຄື່ອງຂອງມາແລ້ວເອົາຂຶ້ນໄວ້ເທິງເລີຍເນາະ ມັນຈັ່ງແລ້ວເນາະ. ໂດຍ ພໍດີໃຫ້ທາງອ້າຍເພິ່ນນີ້ແຫຼະ ອັນຊິຊ່ອຍເນາະ ໂດຍ ວ່າທາງນ້ອງສອນກໍບໍ່ຢູ່ພີ່ນ້ອງ. ເອົາ ໄປ ເອົາຈັບກ້ອງໃຫ້ພີ່ນ້ອງ. ໂອ້ຍເນາະ ເອົາ ສະບາຍດີອ້າຍເດີ. ເຈົ້າ ສະບາຍດີ. ໂດຍ ໂດຍ ໂອ້ຍ ອັນນີ້ນັກລ່າໄມ້ເດ້ນີ້ພີ່ນ້ອງເອີຍເນາະ. ໄປພຸ້ນລະ ໄປລົດບໍ່ຊຽງພຸ້ນລະ. ສະແງນແຮງແລ້ວມື້ນີ້ເນາະ. ໂດຍ ອາບນ້ຳໄດ້ຢູ່ບໍ່? ໂພດອີກເດີນີ້ເນາະ. ເອົາ ໄປ ເອົາໄປກ່ອນ. ລົດກະເປື້ອນໆ ພີ່ນ້ອງເອີຍ ຈັກຫຍັງແມ່ນຢາເນາະ. ເອົາ ກະແນວບຳລຸງ ແນວຢູ່ແນວກິນຄືເກົ່າ. ໂດຍ. ເນາະ. ອ່ະ ຫຍັບມາລະ ມາດຶງເອົາເລີຍ ແມ່ນເບິດແລ້ວນີ້ ເຫຼືອແຕ່ນ້ຳຫັ້ນບໍ່ແມ່ນ ເຂົ້ານີ້ກໍແມ່ນເບິດເລີຍອ້າຍ ເອົາຂຶ້ນໄປໄວ້ເທິງເດີ ເຈົ້າລ້ຽງໄວ້ເດີ. ດອກມັນເຊີນຈຽວກີ້ ດອກມັນກີ້ ຈອນເລີຍ. ຈອນເລີຍ. ໄດ້ບໍ່ອ້າຍ ໄດ້ບໍ່? ມາຄ່ອຍໆເນາະ ມັນ 50 ໂລພຸ້ນເດ້ນີ້. ໂດຍ. ອຶດ ເອົາຕັ້ງລ້ຽງໄວ້ສາດຫັ້ນແຫຼະ ບອກແລ້ວນີ້ ເອົາ ບັດນີ້ກໍອັນວ່າ ທາງຄືວ່າເມຍລາວຄອດລູກແລ້ວບໍ່? ຄອດແລ້ວ. ໂອ້ ໄດ້ຈັກມື້ຈັກເດືອນແລ້ວນະ? ໄດ້ລະ 10 ມື້. 10 ມື້ແລ້ວເນາະ. ໂດຍ. ລູກຜູ້ຍິງ. ລູກຜູ້ຍິງ. ໂດຍ. ລູກລາວສີ່ ຜູ້ຊາຍຜູ້ໜຶ່ງ ຜູ້ຍິງສາມ. ສີ່. ໂດຍ ເອົາ ສະ ຄັນວ່າມື້ນີ້ເຮົາມີແນວຢູ່ແນວກິນແນວຢາກກະແບ່ງໃຫ້ທາງເພິ່ນນຳເນາະ. ໂດຍ. ເປັນປັດໄຈເນາະ ແບ່ງກິນທານນຳກັນ ເອົາບຸນນຳກັນພີ່ນ້ອງເອີຍ. ໄປ ເອົາ ດຶງເອົາເລີຍລະ ດຶງເອົາເລີຍ ລະເທິງພຸ້ນ. ໂຕນີ້ບໍ່? ແມ່ນເບິດເລີຍຫັ້ນແຫຼະ ເຫຼືອແຕ່ນ້ຳຫັ້ນແຫຼະ ບໍ່ແມ່ນ ນ້ຳມັນແພັກອັນຂອງບໍ່ເຊງ 3-4 ມື້ແລ້ວຍັງທັນເອົາລົງ. ໂຕນີ້ຂອງເຮົາ. ແມ່ນ ແມ່ນເບິດເລີຍ ດຶງຂຶ້ນໄປເລີຍ. ອ້າຍ ລົບກວນອີກສອບໜຶ່ງ. ເອົາ ເຈົ້າເຕັງລຽງກັນເດີອ້າຍເດີ ເຮັດແບບນອນເອົາຫັ້ນລະ. ເອົາ ເອີດ ໂອ້ ໜັກເລີຍພີ່ນ້ອງເນາະ. ອຶບ ເອົາ ໂອ້ຍ ຊິຫງາຍ ອັນນີ້ນົມພີ່ນ້ອງເນາະ ເອົາມາໃຫ້ທາງນ້ອງໆເພິ່ນກ່ອນ ວ່າລູກລາວລູກນ້ອຍ ໃຫ້ກິນນົມກ່ອນ ບຳລຸງກ່ອນ ເດັກນ້ອຍມັນຊິໄດ້ສູງໄດ້ໃຫຍ່ ກັບໄຂ່ເນາະ. ອຶບ ອ່ະ ໜາວແຮງ. ອັນນີ້ນົມ ອັນນີ້ ແລ້ວກໍໄຂ່. ອ່ະ ຈົບ ອັນນີ້ມັນເລີຍ ຢ້ານສາຍມັນຫຼຸດ. ຄອນເອີຍ ດຶງໃຊ້ເລີຍ ພວກນັ້ນຫາຄອນຕຸ. ເຊື່ອຍະ. ເອົາ ຢູ່ບາດນີ້ ໄດ້ແລ້ວບໍ່? ດຶງໃຊ້ ເອົາໄວ້ອະ ລົບກວນອີກບາດນີ້ແດ່ ໄປດຶງໃຊ້ເລີຍເມື່ອກີ້. ຕ້ອງແພັກນັ້ນລະ ຈົມກັນໂລດ. ອຶບ ອ່ະ ໂອເຄ ເອົາ ນັ້ນແຫຼະ. ໂອ້ຍ ເອົາ ຈັດໆ ລຽງໆ ເບິ່ງເນາະ. ເອົາ ຂອບໃຈອ້າຍເດີ. ໂດຍ ໂດຍ ດຽວຈັ່ງໃຫ້ນ້ອງອອນເພິ່ນອັນນີ້. ເອົາ ເຮັດມາລຽງນີ້ໂລດລະ ບັດນີ້ແກະອອກມາລຽງໆ ໄປໂລດ ຢູ່ໃນຖົງນີ້ລະ ເບິ່ງນຳກັນ. ໂຕທັດນີ້ກໍຍັງເບິ່ງໄດ້ຢູ່ບໍ່? ໄດ້. ເອົາລະ ເອົາລຽງໄປຫັ້ນລະ ໄດ້ລະ. ອຶບ ອ່ະ ເອົາ ດຽວເບິ່ງເຄື່ອງຂອງນຳກັນເນາະ. ອັນນີ້ຂະໜົມ ເອົາ ໂອເຄ ອ່ະ ພີ່ນ້ອງ ເອົາເນາະ ດຽວນັ່ງນຳກ່ອນຊະພີ່ນ້ອງ. ໄຂ່ນີ້ກໍເປັນຕັ້ງເລີຍເນາະ ແຕ່ວ່າຈະເນັ້ນເປັນນົມ ນົມແລັກຕາຊອຍສອງແກັດເດີ. ໂດຍ. ເພາະວ່າມີແຕ່ເລັກນ້ອຍພີ່ນ້ອງ ລູກເຈົ້າແຫຼະ ຄືເກົ່າເນາະ ເກືອປາແດກແປ້ງນົວເນາະ ໄດ້ຢູ່ໄດ້ກິນ. ພິກຫ້າວບໍ່ມີຊ້ຳ ໃນຮ້ານນີ້ມີຢູ່ວະ ມີກິນຢູ່ເນາະ. ຢາງເອົາໄວ້ ເອົາ ຕາມນັ້ນແຫຼະ ບັດນີ້ເນາະ ກະຖືວ່າເຄື່ອງຂອງເປັນຂອງຂວັນປີໃໝ່ເນາະ. ໂດຍ. ດຽວເລື່ອງລາວທາງຜົວລາວກະຈັ່ງວ່າກັນ ອັນນ່າ ພີ່ນ້ອງເນາະ. ໂດຍ. ເປັນຈັ່ງໃດ ແຕ່ວ່າທາງຜູ້ໃຫຍ່ເພິ່ນຊ່ອຍເນາະ. ໃຫ້ອັນທາງນ້ອງໆເພິ່ນລົງໄປກ່ອນນະໄປ. ໃຫ້ເພິ່ນໄປຫຼິ້ນມື້ອື່ນກ່ອນເດີ. ເດັກນ້ອຍຫຼາຍພີ່ນ້ອງ ຄອບຄົວໜຶ່ງນີ້ເປັນ 10 ຄົນ. ເອົາເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງ. ອັນນີ້ກໍເງິນບໍ່ແຊງເຫຼືອຈາກຊື້ເນາະ ມອບໄວ້ໃຫ້ຕິດກະໂຕ. ໂຕໃດທີ່ມັນຂັດ ເຈົ້າຄິດວ່າຢາກໄປຢ້ຽມຜົວ ເຈົ້າກໍປຶກສາແລ້ວກໍໄປໂລດລະເດີ. ຖ້າໄປລໍຄົນອື່ນນັ້ນ ມັນຈັກຈັ່ງໃດເນາະ ມັນບໍ່ມີ ມັນຈະໄປລໍຖ້າຄົນອື່ນນະ ຄົນເຈົ້າກໍມີວຽກງານ. ຖ້າຄືວ່າເຈົ້າຢາກໄປນີ້ ເຈົ້າກໍຖາມໂລດນີ້ ຖາມຄົນທີ່ຮູ້ຈັກນີ້ ເຈົ້າກໍລອງເບິ່ງເນາະ. ໂດຍ. ມັນກໍບໍ່ຍາກດອກ ດຽວລອງຖາມເບິ່ງ ລອງສອນເບິ່ງ ອັນນັ້ນໃຫ້ນ້ອງເພິ່ນຢຸດວຽກຢຸດງານມື້ໜຶ່ງເນາະ. ໂດຍ. ແລ້ວກໍຈັ່ງໄປ. ເລືອກເຢິງນະເດີ. ເອົາ ນ້ອງອອນ ເອົາ ຮັບເອົາເດີ ເງິນ 500,000 ກີບ. ໂດຍ. ເອົາ ນົມມືເອົາ. ຂອບໃຈເດີ. ອັນນີ້ເງິນທາງເອື້ອຍເຈນກັບແມ່ແກ້ວເດີ. ໂດຍ. ເອົາໄວ້ໃຊ້ຈ່າຍໃນຄອບຄົວ ຊື້ຢອກຊື້ຢາຫຍັງແລ້ວແຕ່ເຈົ້າເດີ. ໂດຍ. ເອົາ ຮັບເອົາ. ເອົາແຫຼະພີ່ນ້ອງ. ໃຫ້ອ້າຍ 300,000. ບໍ່ ເອົາໄວ້ເລີຍໂລດ ເພາະວ່າທາງອັນນ່າ ເອື້ອຍກັບແມ່ເພິ່ນກະໃຫ້ຕະຫຼອດພີ່ນ້ອງ ໃຫ້ເພິ່ນໃຫ້ຕ່າງຫາກແລ້ວ. ອັນນີ້ເປັນສ່ວນຂອງທາງເຈົ້າ ໃຫ້ເພິ່ນຊ່ອຍເດີ. ໂດຍ. ເອົາໄວ້ໂລດ ບໍ່ເປັນຫຍັງດອກ. ຂອບໃຈເດີ ເອື້ອຍເຈນກັບແມ່ແກ້ວເດີ ທີ່ຝາກເຂົ້າ ຝາກໄຂ່ແດ່ ຝາກຕະຫຼອດປີໃໝ່ປີນີ້. ຂໍໃຫ້ເຈີສິ່ງດີໆເຂົ້າມາເດີ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ທັງໝົດຄອບຄົວເອື້ອຍເຈນກັບແມ່ແກ້ວເດີ ສາທຸ. ຂໍໃຫ້ອາຍຸຍືນຍາວເດີ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ລະທັງບ່າວສຽງນຳເດີ ຂໍໃຫ້ບ່າວສຽງໄປໃສມາໃສ ມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປເດີ ຂໍໃຫ້ໄປໃສມາໃສໃຫ້ລອດປອດໄພ ທັງໝົດຄອບຄົວບ່າວສຽງ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສຸກທັງກາຍສະບາຍທັງໃຈເດີ ສາທຸ ລະທັງທີມງານອ້າຍເດີ ທັງໝົດທີມງານອ້າຍ ຂໍໃຫ້ຢູ່ດີມີແຮງຄືກັນ ທັງບ່າວບຸນ ທັງບ່າວຈັນ ທັງບ່າວບຸນບັນຟ້າ ບ່າວບຸນສາລະວັນ ແລະ ທັງບ່າວເຄີຍລາ ສາທຸ ຂໍໃຫ້ລອດປອດໄພເດີ. ໂດຍ ເອົາ ໄປຕາມນັ້ນແຫຼະ ບັດນີ້ພຽງແຕ່ເຈົ້າກໍຈັດແຈງເອົາເອງເດີຫຼ້າເດີ ເຄື່ອງຂອງເນາະ. ໂດຍ ດຽວພຸ້ນແຫຼະ ອ້າຍຊິມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາ ມີແຕ່ວ່າກະທາງໝູ່ຊຽງກໍຊິໄດ້ຂໍຈົບຄລິບລາພີ່ລານ້ອງຢູ່ນີ້ເລີຍບັດນີ້ພີ່ນ້ອງເນາະ ເພາະວ່າຊິໄດ້ເດີນທາງໄປຕໍ່ອີກກ່ອນເນາະ. ໂດຍ. ເອົາ ກໍມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກໍທາງແມ່ແກ້ວນຳຫຼາຍໆເດີເນາະ. ສະບາຍດີປີໃໝ່ເນາະ. ບໍ່ມີຫຍັງທີ່ຈະຕອບແທນເນາະ ທາງໝູ່ຊຽງ ຫຼືວ່າໃນນາມຕາງໜ້າ ໃນນາມສະພານບຸນເນາະ ກໍມີແຕ່ຄຳອວຍພອນອວຍໄຊ ຄຳເວົ້າຄຳຈາເນາະ. ຂອບມົກຂອບໃຈເອື້ອຍຫຼາຍໆເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ ວຽກງານການສ້າງ ຫຼືວ່າທຸລະກິດທີ່ເຮັດວຽກໃນຕອນນີ້ ກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເນາະ ພ້ອມດ້ວຍທັງພໍ່ແມ່ພີ່ນ້ອງ FC ທີ່ຕິດຕາມຮັບຊົມ ແລະ ກໍເປັນກຳລັງໃຈໃຫ້ຕະຫຼອດມາເນາະ ພີ່ນ້ອງເນາະ. ເອົາ ມັນມີແຕ່ວ່າອ້າຍຊິເດີນທາງກ່ອນເດີຫຼ້າເດີ. ໂດຍ ເອົາ ລາພີ່ລານ້ອງເລີຍເນາະ. ສະບາຍດີເດີ. ໂດຍ ເອົາ ສະບາຍດີເດີພີ່ນ້ອງເດີເນາະ. ເອົາ ດຽວເຈົ້າຈັດແຈງເອງເດີ ເດີ. ອາກາດກໍລົມໜາວພີ່ນ້ອງເອີຍເນາະ. ໂອ້ຍ ໄປເນາະ ຖືວ່າຈັດໜັກຈັດເຕັມອີກຮອບໜຶ່ງ ມື້ນີ້ກໍ ໂອ້ຍ ໂຫ ເຕັມເລີຍເນາະ. ໄປ ບາຍບາຍພີ່ນ້ອງເອີຍ.